ໄປພີ່ນ້ອງມາ ປ້າ ບໍ່ໄດ້ມາຫຼາຍມື້ຫຼາຍວັນຫຼາຍເວັນພີ່ນ້ອງເອີຍ. ວໍລີເນາະ ເດີນທາງເຂົ້າມາຫາອ້າຍອາດກ່ອນ ຈອດລົດໄວ້ໃນນີ້ພີ່ນ້ອງເອີຍເນາະ. ພໍດີມີທາງເອື້ອຍພອນທິບເຮົາເພິ່ນຝາກກ່ອງຢາມາໃຫ້ອ້າຍອາດ ແລ້ວກະລວມມາໃຫ້ເອື້ອຍລາວແດ່ວ່າຊັ້ນ. ວໍລີກໍບໍ່ໄດ້ມາເປັນເດືອນໆແລ້ວນະພີ່ນ້ອງເອີຍ. ກໍຖືວ່າທາງເຂົ້າມາກໍລຳບາກລຳບົນຄືລາວວ່າຢູ່ພີ່ນ້ອງເອີຍເນາະ ຍາກເຕີບຢູ່ອັນນີ້ ຍາມນາເດ້. ກໍບໍ່ກ້າເອົາລົດເຂົ້າມາເລີຍ ວໍລີກໍຊິມາໄດ້ຢູ່ບໍ່ນີ້? ມາຄົນດຽວມື້ນີ້ກໍໄດ້. ທັກທາຍສະບາຍດີເດີພີ່ນ້ອງເດີ ຢູ່ທົ່ງໄຮ່ທົ່ງນາເນາະ ບໍ່ໄດ້ມາເປັນເວລາດົນນານ ວໍລີກໍໄດ້. ປາໂທ້ ຜູ້ ພີ່ນ້ອງເອີຍ ນ້ຳໃນອ່າງເຕັມຢູ່ນີ້. ໂອ້ ຜູ້ດຽວບໍ່ນາຍ? ເອີຍ ບໍ່ໄດ້ເຫັນກັນເປັນເດືອນແລ້ວພີ່ນ້ອງເອີຍ. ໂທ້ ສະບາຍດີ ສະບາຍດີ. ລົດເຮົາມາໄດ້ຢູ່ບໍ່? ສະບາຍດີ. ຮະ? ຊິຄາຢູ່ໝ່ອງນີ້ ເນາະ. ໂອ້ຍ ຕາຍ ຊັ້ນວໍລີຂຶ້ນໄປຈອດເທິງ ຢ່າລະ ຈອດໄວ້ຫັ້ນລະ. ມີລົດທ່ຽວບໍ່? ມີລົດຈັກ ລົດຈັກກໍເພິ່ນຫຼີກໆເອົາຫັ້ນແຫຼະ ໄດ້ຢູ່ດອກພີ່ນ້ອງ. ຄັນນັ້ນກໍຊິໄປຖອຍໃຫ້ເພິ່ນ. ໂທ້ ຫ້ອງນ້ຳບໍ່ ແມ່ນຫຍັງອັນນີ້? ຫ້ອງນ້ຳບໍ່ລີ? ອຸ້ຍ ຄັກອີ່ຫຼີອັນນີ້ພີ່ນ້ອງເອີຍ ບໍ່ໄດ້ມາແຕ່ດົນແລ້ວ. ໂອ້ ຄັນສົມມຸດວ່າເຮັດເຮືອນຊ່ຳນີ້ກໍງາມເດ້ອັນນີ້ພີ່ນ້ອງເອີຍເນາະ. ງາມແລ້ວບໍ່ລີ ເນາະ ເນາະອ້າຍເນາະ. ໂດຍ ສົມມຸດວ່າເຮັດໝ່ອງນອນເລີຍຫັ້ນນະ. ໂດຍ ເປັນຕານອນເດ້ບໍ່ລີ. ເບິ່ງໆໆໆ ຂໍອະນຸຍາດ ແລ້ວລະບໍ່ນີ້ອ້າຍ? ເຫຼືອຫຍັງບາດນີ້ອັນນີ້? ມີແຕ່ສາບກັບປິດທວນ ແລ້ວກໍປິດລົບພໍດີ. ເທພື້ນແລ້ວ ກໍເອົານ້ຳມາເທໃສ່ໃຫ້ມັນດູດນ້ຳ. ໂດຍ ໂດຍ ໂດຍ. ຫ້ອງນ້ຳບວກຫ້ອງຄົວວ່າຊັ້ນ. ໂດຍ ງາມເດ້ພີ່ນ້ອງ. ວາດແຜນຂອງບໍ່ຕຽງເພິ່ນໃຫ້ວ່າໄວ້. ໂດຍ ໂດຍ. ພໍດີເຮັດເຮືອນນອນງາມພີ່ນ້ອງເອີຍ ຊ່ຳນີ້ກໍໄດ້. ເຂົ້າທ່າຢູ່ ເຂົ້າທ່າຢູ່. ບໍ່ລີ ຄັນເຮັດໃຫ້ຍານາງໄດ້ ເຮັດໃຫ້ລາວແບບນີ້ກໍຄັກໄດ໋ພີ່ນ້ອງ. ແຕ່ວ່າມັນກໍຊິສິ້ນເປືອງແດ່ຈັກໜ້ອຍຫັ້ນແຫຼະ. ບລັອກກໍເຫຼືອໄດ້ບໍ່ລີ? ບລັອກ 800 ເຫຼືອຢູ່ປະມານ 100 100. ບລັອກ 800 ບໍ່? ບລັອກບໍ່ຕຽງຕອນນັ້ນບໍ່? ໂດຍ ເຫຼືອຢູ່ປະມານ 100 ໜຶ່ງເນາະ. ປະມານ 100 ໜຶ່ງ. ເບິດ 700 ຊະນີ້ ພັງວ່າ. ໂດຍ ຈັກແມັດຄູນຈັກແມັດນີ້ອ້າຍ? 4 ຄູນ 5. ອັນເດ ຕາມແຜນເລີຍນີ້ ຕາມແຜນບໍ່ລີຊິເຮັດໃຫ້ປ້ານາງເລີຍ. ງາມໆໆ ເອົາມານັ່ງຮົ່ມພີ້ກ່ອນອ້າຍ. ປະມານ ບໍ່ລີມານັ່ງຕົວນີ້ດີກວ່າ ໄຮ່ນະບໍ່ລີ. ຮະ? ໄຮ່ ໄກ່ບໍ່? ໄກ່ ໄຮ່ອອກມາແຕ່ ໂອ້ ເອົາໆໆ ໝ່ອງໃດຊະ? ຊ່າງວ່າແທ້ນີ້. ໂດຍ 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 ໂດຍ. ນັ່ງນີ້ກໍໄດ້. ນັ່ງຢູ່ ເຈົ້ານັ່ງໂລດ ບໍ່ເປັນຫຍັງ ຢູ່ໃສກໍໄດ້. ນັ່ງນຳກັນນີ້ແຫຼະ. ແບບນີ້ແຫຼະພີ່ນ້ອງເອີຍ ເບິ່ງ ຂໍອະນຸຍາດແປັບໜຶ່ງ ທີ່ບໍ່ລີວ່າຊິເຮັດໃຫ້ປ້ານາງນະ ພີ່ນ້ອງກໍຖາມມາຫຼາຍຜູ້ຫຼາຍຄົນ ຊິເຮັດແບບເຮືອນອ້າຍອາດເຮົານີ້ແຫຼະ ແຕ່ວ່າອາດຈະຕ່ຳກວ່ານີ້ ອາດຈະຕ່ຳກວ່ານີ້ໜ້ອຍໜຶ່ງ. ໂຕນີ້ຈັກແມັດຊະນີ້ອ້າຍ? ສ່ຳ ບໍ່ ບໍ່ລີ ບໍ່ ອັນຄວາມກວ້າງຍາວເພິ່ນສ່ຳກັນບໍ່? 4 ຄູນ 5 ສ່ຳກັນ. ສ່ຳກັນເລີຍ. ໂອ້ ໂດຍ ໂດຍ. ເຫັນບໍ່ລີວ່າຊິເຮັດແບບເຮືອນອ້າຍອາດ. ແມ່ນໆໆ ໂດຍ ໂດຍ. ມັນກໍຫົກຕົ້ນຄືກັນເນາະ 4 ຄູນ 5 ຫັ້ນເດ້. ບໍ່ລີຫາເສົາໄມ້ໄດ້ແລ້ວບໍ່? ໄດ້ແລ້ວອ້າຍ ໄດ້ແລ້ວ ໄດ້ແລ້ວ. ຕໍ່ເສົາປູນບໍ່ ບໍ່ລີ? ວ່າຊິເຮັດແບບບໍ່ມີຕໍ່ເລີຍນະ ຊິເຮັດຕ່ຳໆນະ. 3 ແມັດ 50 ນີ້ມັນກໍຍັງໄດ້ຕໍ່ຢູ່ດອກ. ອັນນີ້ເອນບໍ່? ທາງກາງອ້າຍບໍ່ໄດ້ເອນບໍ່? ເອນໜ້ອຍໜຶ່ງໄດ້ບໍ່? ຢາກເອນໄດ້ແມ່ນບໍ່? ໂດຍ. ໝ່ອງຢູ່ໝ່ອງນອນຢ້ານ ເພາະວ່າມັນກວ້າງໂພດເດ້ພີ່ນ້ອງ ເສົາເຮົານ້ອຍຫັ້ນນະ ຄວາມໝາຍວ່າ. ໂດຍ. ມັນຢາກເອນໜ້ອຍໜຶ່ງເນາະອ້າຍເນາະ. ໂດຍ. ເພາະວ່າເສົາມັນໜ້ອຍແລ້ວມັນກະ ແຕ່ວ່າກະໄດ້ຢູ່ ທຳມະດາຢູ່. ໃຊ້ໄມ້ຄ້າງໃຫຍ່ໆເອົາ. ມັນກະຊິເປືອງໄມ້. ເອນຫຼາຍເຮົາກໍຄ້ຳ ເຮົາຈັ່ງຄ່ອຍຄ້ຳກາງກໍໄດ້. ມັນຊິເປືອງໄມ້ ແມ່ນຢູ່ ມັນຊິເປືອງໄມ້ຄ້າງ. ແຕ່ຄັນມັນເອນກະຄືລາວເວົ້າແຫຼະ ເອົາໄມ້ຄ້ຳມາຄ້ຳຢູ່ກາງຫັ້ນ. ເບິ່ງ ຊິຖ່າຍແບບໃຫ້ຊ່າງເພິ່ນເບິ່ງກ່ອນ. ປຶບ 4 ຄູນ 5 ເນາະ ງາມໆໆ ໂອເຄ ມານັ່ງຄຸຍກັນໜ້ອຍໜຶ່ງບາດນີ້. ອັນນີ້ກໍ 4 ຄູນ 5 ຄືກັນເນາະ ພີ່ນ້ອງເນາະ. ໂດຍ ໂອ້ ແຕ່ວ່າຕົວນີ້ເປັນດິນ ບໍ່ໄດ້ຄ່ອຍໄດ້ມາ ເຮົາກໍໄດ້ໄປພຸ້ນໄປພີ້ຢູ່ ຕັ້ງແຕ່ຍໍເຮືອນເນາະ. ແມ່ນ ບໍ່ໄດ້ມາຫາອ້າຍລາວເລີຍ ພີ່ນ້ອງເອີຍ. ວ່າລະວຽກຫຼາຍເນາະ ບໍ່ດີເນາະ. ໂດຍ ໂດຍ ກະຫຼາຍທາງໄປແດ່ ມັນກໍໄດ້ຂໍອະນຸຍາດ. ເປັນແນວໃດແດ່ອາການເຮົາ? ອາການນີ້ກໍວ່າຄ່ອຍດີຂຶ້ນເລື້ອຍເດ້ ບໍ່ດີເອີຍ. ຕາມສັງເກດເບິ່ງ ຫຼືວ່າຈັ່ງໃດ? ຕາມຜູ້ຂ້າສັງເກດເບິ່ງ ຕ້ອງຖາມໂຕເຈົ້າເອງຫັ້ນແຫຼະ. ຕາມຜູ້ຂ້າສັງເກດເບິ່ງວ່າຄ່ອຍດີຂຶ້ນໄປເລື້ອຍ. ຢາຍັງຫຼາຍປານໃດຫາ ຢາ? ຍັງຢູ່ປະມານ 10 ປາຍເມັດນີ້ແຫຼະ ບໍ່ດີ. ເອີ ກໍຍັງຢູ່ເດ້ເນາະ ຖືວ່າລາວກິນໄດ້ເຫິງເຕີບຢູ່. ເອີ ອັນເອື້ອຍເຈົ້າເດ້ໄປໃສ ຜູ້ເອື້ອຍ? ໄປດຳນາຊ່ວຍລູກເພິ່ນຢູ່ປາກຊ່ອງ. ປາກຊ່ອງ ປາກຊ່ອງສອງຄອນນີ້ນະ. ໂດຍ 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 ຍາມໃດຊິມາບາດນີ້? ກໍບໍ່ຮູ້ນຳເພິ່ນ ກໍຄືຊິແມ່ນແລ້ວພຸ້ນແຫຼະ ບາດນີ້. ເອີ ລູກລາວ ລູກເພິ່ນ. ເອົ້າ ເອີ ລູກຜູ້ເກົ່າຫັ້ນບໍ່? ໂດຍ ຜູ້ມາຫາເພິ່ນແຫຼະ. ໄປແຕ່ເຫິງແລ້ວບໍ່ຫະ? ໄປຊິເຂົ້າ 2 ອາທິດແລ້ວບາດນີ້. ເຈົ້າ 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 ບໍ່ໄດ້ມາແຕ່ເຫິງແລ້ວເດ້ ບໍ່ລີກໍໄດ້. ເອີ ກັບໄປນັ່ງນຳອ້າຍລາວກ່ອນ ຈັ່ງເຫັນຄັກ. ກໍຢາກມົວໆໜ້ອຍໜຶ່ງພີ່ນ້ອງເອີຍ ບໍ່ຢາກນີ້ປານໃດ. ເຮົານັ່ງນີ້ກໍໄດ້ ບໍ່ເປັນຫຍັງ. ພໍດີມີເອື້ອຍພອນທິບເພິ່ນຝາກ ໂດຍ ຝາກຢາມາຕື່ມໃຫ້ອ້າຍອີກ. ໂດຍ ຕັ້ງແຕ່ຝາກມາຮອບທີ່ແລ້ວ ແລ້ວກໍເພິ່ນຝາກມາອີກ ເນາະ ມັນມີນີ້ເດ້ ອັນນີ້ເນາະ. ໂດຍ ຢາ ພີ່ນ້ອງຖາມມາຫຼາຍຢູ່ເດ້ພີ່ນ້ອງ ເລື່ອງຢານີ້ກໍໄດ້. ເພິ່ນກໍໂທມາເຊັກອາການຢູ່ໃດ໋ ພໍດີ ໂທມາຖາມຢູ່ແມ່ນບໍ່? ໂດຍ ເພິ່ນກໍມີຫຍັງແບບວ່າ ໄດ້ເພິ່ນກໍແນະນຳມາ. ນີ້ເດ້ພີ່ນ້ອງ ຢາ ໂດຍ ທີ່ເອື້ອຍເພິ່ນຝາກມາໃຫ້ ກໍຖືວ່າດີເຕີບຢູ່ເດ້ ຢາເຮົານີ້ກໍໄດ້ເນາະ. ຈຳຊິແມ່ນຊື່ຫຍັງ ມີພາສາໄທນຳແດ່ ພາສາອັງກິດນຳແດ່ ພີ່ນ້ອງເອີຍ. ເອົາໄວ້ກ່ອນ ເພິ່ນຝາກມາສອງກ່ອງ ແຕ່ວ່າເອື້ອຍເພິ່ນວ່າໃຫ້ ຄືວ່າໃຫ້ແບ່ງລົງລາວໃຕ້ນຳແດ່ຫັ້ນນະ. ນ້ອງກໍບໍ່ໝັ້ນໃຈວ່າໂຕໃດແດ່. ໂອ້ ເປັນຟອງລົມຄັກເລີຍ. ຮະ ໂອ້ ກັນແຕກເນາະ. ໂດຍ ຢາຫຍັງເດ້? ໂຕນີ້ສົງໄສຊິເປັນຢາວິຕາມິນ ເພິ່ນຝາກມາໃຫ້ເອື້ອຍຜູ້ຂ້າ. ແມ່ນບໍ່? ເພິ່ນບອກໄວ້ຢູ່. ໂອ້ ໂອເຄ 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 ຢາວິຕາມິນໂຕນີ້ເນາະ. ໂດຍ ມາຝາກໃຫ້ເອື້ອຍລາວ ເອື້ອຍຂອງອ້າຍອາດ ພີ່ນ້ອງເອີຍ. ແລ້ວກໍໂຕນີ້ອີກສອງກ່ອງ ເພິ່ນວ່າໃຫ້ອ້າຍອາດສອງກ່ອງບໍ່? ໂດຍ ແມ່ນບໍ່? ໂດຍ ແລ້ວກໍກ່ອງໜຶ່ງນີ້ຢ້ານໃຫ້ບໍລິຝາກລົງລາວໃຕ້ນີ້ ໂຕນີ້. ຊິເອົາໄວ້ກ່ອງໜຶ່ງກ່ອນ ກໍຄືໄດ້ຍິນຄ່າວໆວ່າໃຫ້ອ້າຍອາດນີ້ສອງກ່ອງ ສ່ຳເກົ່ານີ້. ໂຕນີ້ແຫຼະແມ່ນຢາເອື້ອຍເຈົ້າເນາະ ອ້າຍເນາະ. ໂດຍ ອ່ະ ອ້າຍເດີ ຮັບໄວ້ ໂຕນີ້ລະບໍລິຊິເກັບໄວ້ ໂຕນີ້ໄປຝາກລອງ ຄືວ່າໃຫ້ບ່າວຕູນນີ້ແຫຼະ. ຈະມີໃຜເປັນສັ່ນໆຢູ່ທາງໃຕ້ພຸ້ນ ເປັນຄືກັນກັບອ້າຍອາດເຮົານີ້ແຫຼະ. ມູນລະຄ່າ 3,100 ບາດ. ສະເພາະຢາສາມກ່ອງນີ້ມັ້ງ ສາມກ່ອງ ຢາວິຕາມິນເນາະ. ມີສ່ວນລົດອີກ ຊັ້ນຊະ ພີ່ນ້ອງເອີຍ 3,100 ບາດເນາະ ຫຼືປະມານ 100 ດອນນັ້ນເອງ ພີ່ນ້ອງເອີຍ ຖ້າເປັນເງິນດອນລາກໍໄດ້ ໃຫ້ບໍ່ອ້າຍ? ໝົດ. ໂອ້ຍເນາະ ເປັດໄກ່ຫຼາຍເນາະ. ໂດຍ. ມັນບໍ່ລາມຂຶ້ນເຮືອນເຈົ້າເບິດລະບໍ່ຫະ? ຂຶ້ນຫັ້ນແຫຼະ ບໍ່ລີ. ໂອ້ ມັນນອນຢູ່ຕາລ່າງບໍ່ ຫຼືວ່າ ມັນນອນຢູ່ພີ້ແຫຼະ ແຕ່ວ່າມັນປົບນ້ຳປົບຝົນຫັ້ນນະ ບໍ່ລີ. ມັນໄກ່ ກໍໄຕ່ໄປເລື້ອຍ. ໄກ່ມັນກໍໄປນອນຢູ່ໃນຕຽງເວລາຝົນຕົກ. ໂດຍ ໂດຍ ໂດຍ. ມັນກໍປາສະຈາກບໍ່ໄດ້ ບໍ່ລີ ບໍ່ໃຫ້ມັນນອນກໍຈະເຮັດຈັ່ງໃດ? ຝົນມັນຕົກ ນ້ຳມັນກໍແຊະແຖວມັນນີ້ ໄກ່ມັນກໍຫາໝ່ອງງອຍ ໝ່ອງ ປົກກະຕິມັນແຫຼະເນາະ ຕົວນີ້ກໍໄດ້ ເຮັດຈັ່ງໃດ? ພີ່ນ້ອງ ຢູ່ຜູ້ດຽວເຈົ້າກໍໄດ້ບັດນີ້ເນາະ. ໂດຍ. ອ້າວ ໜຶ້ງເຂົ້າໜຶ້ງນ້ຳກັນ ໜຶ້ງກິນເອງ. ໂດຍ. ເອີຍ ພີ່ນ້ອງເອີຍ ນັ້ນແຫຼະ ຕົວນີ້ລະແມ່ນເອື້ອຍເພິ່ນຝາກມານຳກ່ອງ ອັນນີ້ເພິ່ນວ່າ ກໍບໍ່ລີແບ່ງໃຫ້ນ້ອງເພິ່ນຜູ້ນັ້ນແດ່ມື້ກ່ອນ ເພິ່ນວ່າຢາກໃຫ້ໃຜກໍໃຫ້ຫັ້ນນະ ແຕ່ວ່າກໍບໍ່ລີກໍຊິໃຫ້ອ້າຍລາວນີ້ແຫຼະໄວ້ກິນ. ໂດຍ. ບໍ່ມີແນວກິນເດ້ ປາກະປ໋ອງຫຼືຫ້າປ໋ອງ ແລ້ວກໍເປັນພວກເສັ້ນໝີ່ ເສັ້ນໝີ່ນີ້ກໍເຮົາໃຫ້ອ້າຍລາວລວກເອົາ ໄດ້ເດີ. ໂດຍ. ຊິປະໄວ້ນີ້ແຫຼະ ແລ້ວກໍເປັນນ້ຳພິກປາສະລິດໂບລານວ່າຊັ້ນ ໄປຈ້ຳກິນກັບແຈ່ວກັບຈຸ ພີ່ນ້ອງກໍວ່າກັນ ແລ້ວກໍເຫຼືອສະບູຢູ່ກ້ອນໜຶ່ງ ໃຫ້ລາວສຸເນາະ ກໍຊິໃຫ້ອ້າຍອາດເອົານີ້ເລີຍ ພີ່ນ້ອງເອີຍ ເອົາໄວ້ຢູ່ໄວ້ກິນ ກິນຜູ້ດຽວ ຢູ່ຜູ້ດຽວເນາະ. ກິນເຂົ້າແລ້ວບໍ່ຊະມື້ນີ້ອ້າຍ? ກິນແຕ່ເຊົ້າພຸ້ນໄດ໋ ບັດນີ້. ໄດ້ຫຍັງກິນຫະ? ໄດ້ປາກະປ໋ອງແຫຼະ. ໄຄຢູ່ ມີຄົນເຂົ້າມາຢ້ຽມຢູ່ບໍ່? ມີສາວບຸນກັບບ່າວພັດໄຊເຂົ້າມາ. ມື້ນີ້ບໍ່? ໂດຍ. ໂອ້ ໂດຍ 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 ບ່າວພັດໄຊ ຫຼືວ່ານ້ອງໂຕເບ້ຍຫັ້ນແຫຼະບໍ່? ຫຼາຍຊື່ເນາະ. ໂດຍ. ອ້າຍເດມືອອກມາເບິ່ງເດີ ກໍທຳມະດາຢູ່ເດ້ເຮົາວ່າເນາະ. ກໍບໍ່ໄດ້ສັ່ນໜັກປານໃດເດ້ພີ່ນ້ອງ ໄຄກວ່າ ຜູ້ຂ້າວ່າເລີ່ມດີຂຶ້ນມາຫຼາຍແລ້ວ ບໍ່ລີ ເນາະ. ໂດຍ. ໂອ້ ບໍ່ແມ່ນຊິເຮັດວຽກເຮັດງານໄດ້ລະບໍ່ນີ້ຕໍ່ໄປນີ້? ໂອ້ຍ ສາທຸລະບໍ່ລີ ສາທຸ. ໂດຍ ໂດຍ. ສົມພອນປາກບໍ່ລີເດີ. ໂດຍ. ພີ່ນ້ອງເອີຍ ເພາະວ່າບໍ່ລີມາຫາລາວແລກໆ ທີມງານເຂົາມາຫາແລກໆຫັ້ນ ເໝືອນລາວສັ່ນໜັກກວ່ານີ້ໄດ໋ ສັ່ນແບບສັ່ນໃນວີດີໂອໄດ໋ພີ່ນ້ອງເອີຍ. ອັນນີ້ຮູ້ສຶກວ່າດີຂຶ້ນຫຼາຍຢູ່ອັນນີ້. ເບິດຢາຊຸດນີ້ແຫຼະ ໃຫ້ລາວເຊົາຊະ ພໍແລ້ວ. ໄປເຮັດວຽກເຮັດງານບັດນີ້ພີ່ນ້ອງເອີຍ ໄປເຮັດວຽກເຮັດງານມາຫາເງິນຫາຄຳເນາະ ມາດຳລົງຊີວິດຕໍ່. ສູ້ຊີວິດຕໍ່ເນາະ ບໍ່ລີເນາະ. ແມ່ນ ສູ້ຊີວິດຕໍ່ບັດນີ້. ຜູ້ຂ້າກໍຢາກສູ້ຈົນຕາຍພຸ້ນແຫຼະ ບໍ່ລີ. ເຈົ້າ. ໃຫ້ມັນຮູ້ໄປຂ້າງໜຶ່ງວ່າໃຜຊິແພ້ໃຜຊິຊະນະ. ໂດຍ ແຕ່ຮ່າງກາຍນີ້ຕິລະ ຊ່າງມາເປັນແບບນີ້ ບໍ່ໄຫວເນາະ. ເຮັດຈັ່ງໃດ ຢູ່ປານນີ້ແຫຼະກໍຍັງດີແລ້ວພີ່ນ້ອງເອີຍ. ໂດຍ. ຍັງຟ້າຍັງມີຕາແດ່ ເພິ່ນຍັງ ເອື້ອຍເພິ່ນກະໂທມາວັນອາທິດກ່ອນ. ໂດຍ. ເອື້ອຍພອນທິບ. ເຈົ້າ. ໂທມາຖາມອາການ ແລ້ວກະໂທມາເລົ່າເລື່ອງຢາ ເວົ້າເລື່ອງຢາ ເວົ້າເລື່ອງຫຍັງ ເວົ້າເລື່ອງໄວ້ ເພິ່ນໂອນຢາມາໃຫ້ແລ້ວເດີ ເພິ່ນວ່າຝາກຢາໃຫ້ແລ້ວ. ຫຼາຍມື້ແຮງລອບນີ້ເພື່ອຊິຮອດ. ປາໂທ້ ເພິ່ນວ່າຢາມັນຂາດຕະຫຼາດ. ໂດຍ ລາວສົ່ງມາແຕ່ເຫິງແລ້ວເດ້ ແຕ່ວ່າມັນຫາກະຮອດ ຂົນສົ່ງເພິ່ນລ່າຊ້າບໍ່ໄດ້ເດ້ ເຫິງແຮງ. ເຂົ້ານ້ຳຊ້ຳປາເຈົ້າກໍມີກິນຢູ່ບໍ່? ໄດ້ຢູ່ ບໍ່? ກໍລ່ອຍລໍລົງໄປແລ້ວບໍ່ລີເອີຍ. ລ່ອຍລໍລະ. ໂດຍ. ບໍ່ໃຊ້ຄຳວ່າເບິດເນາະ ບໍ່ລີເນາະ ໃຊ້ຄຳວ່າລ່ອຍລໍ. ກໍມັນລ່ອຍລໍລົງໄປແລ້ວ. ບໍ່ເວົ້າແລ້ວວ່າເບິດເນາະ. ມີໜ້ອຍກໍວ່າມີໜ້ອຍຫັ້ນນະ. ໂດຍ ພີ່ນ້ອງ ມີໜ້ອຍ ບາງຄົນມີຢູ່ ແຕ່ມີບໍ່ຫຼາຍ ແຕ່ວ່າເບິດແລ້ວຫັ້ນນະ. ໂດຍ ມັນກໍ ບໍ່ເວົ້າແລ້ວ ມັນກໍຊ່ຳຂີ້ຕົວະຄືເກົ່າລະ ຖາມມາຫຼາຍຄົນແບບ ບໍ່ມີແລ້ວ ເບິດແລ້ວວ່າຊັ້ນ. ບໍ່ ຍັງຢູ່ໜ້ອຍໜຶ່ງ ກໍເວົ້າແບບນັ້ນກໍໄດ້ເນາະ. ໂດຍ ພີ່ນ້ອງ ຫຼາຍຄົນຢູ່ ເວົ້າໄດ້ບໍ່ ຫຼືເບິດເລີຍບໍ່ ຫຼືຍັງໜ້ອຍ? ຍັງໜ້ອຍໜຶ່ງ ຂ້ອຍເດ້ ໄດ້ຈັ່ງວ່າເບິດ ເພິ່ນມັກເວົ້າວ່າເບິດຫັ້ນນະ. ໂອ້ ໄຮ່ພີ່ນ້ອງເອີຍ ໄຮ່ແລ້ວບໍ່ຢາກເຂົ້າດີເຂົ້າໄປໃນລາງ ກໍເລີຍປົບມາຢູ່ທາງພີ້. ໂອ້ ຂະໜາດນີ້ຍັງມີໄດ໋ນີ້ນະ. ໂດຍ ໂອ້ Oh my god. Oh my god. ເຈົ້າຊ່ຳຊິຄັນບາດນີ້. ໄມ້ໂຕນີ້ນ້ອຍນະພີ່ນ້ອງເອີຍ ໄຮ່ ແຕ່ເຫັບບໍ່ມີເຫັບເນາະ. ໂດຍ ໄຮ່ທີ່ມັນຢູ່ນຳໄກ່ພີ່ນ້ອງ. ໄດ້ບໍ່ຈັກເຄິ່ງສອບເຂົ້າເຈົ້າ? ລວມແລ້ວກໍຊິປະມານສອບໜຶ່ງໄດ້ບໍ່ນີ້? ໂອ້ ໄດ້ຢູ່ສອບໜຶ່ງຢູ່. ໂດຍ ກໍຍັງໄດ້ຢູ່ຈັກເດືອນໜຶ່ງຢູ່ດອກ ຄັນວ່າເອື້ອຍລາວບໍ່ມາກ່ອນ ລາວກິນຜູ້ດຽວລາວນະພີ່ນ້ອງເອີຍ. ໄດ້ຢູ່ລະວ່າເດືອນ ໄດ້ແຫຼະ ເດືອນປາຍຜູ້ໃດບໍ່ດີ. ໂດຍ ໂດຍ ພີ່ນ້ອງເອີຍ ກໍຖືວ່າລາວຢູ່ນຳໄຮ່ນຳນາເລີຍນະພີ່ນ້ອງເອີຍ. ກໍແມ່ນຄວາມອ້າຍລາວເວົ້າຕະກີ້ຢູ່ ທາງມັນກໍຢາກມັນຍາກຢາກຫຍັງລາວ ໂດຍ ເລດເປດປາດຢູ່ ບໍ່ລີເຂົ້າມາກໍ ລົດໄດ້ຈອດລົດໄວ້ພຸ້ນ ບໍ່ກ້າເອົາເຂົ້າມາເນາະ. ມັນຮູ້ສຶກວ່າຢ້ານມັນຄາ ເຂົ້າມາກໍຄາແທ້ເດ້ນີ້. ລົດສາວບຸນບໍ່ໄດ້ເຂົ້າຮອດບໍ່? ຈອດຢູ່ເທິງໂນນ ທົ່ງກົກນັ້ນນະ. ໂດຍ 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 ຈອດຢູ່ພຸ້ນ ຍ່າງມາເນາະ. ໂດຍ ເພິ່ນກໍຍ່າງເຂົ້າມາ. ໂອ້ຍ ພີ່ນ້ອງເອີຍ ໂອ້ຍ ກໍຂອບອົກຂອບໃຈທີມງານຫຼາຍໆ ບໍ່ລີ ບໍ່ມີໃຜຖິ້ມໃຜປະຈັກຄົນ ທາງຫົນທາງແສນຍາກລຳບາກ ກໍເພິ່ນກໍຍັງດັນດົນເຂົ້າມາເນາະ. ກໍຂໍຂອບຄຸນຂອບຄຸນຫຼາຍໆເດີ ທີມງານ ໂດຍ ທຸກທ່ານເດີ. ໂດຍ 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 ກໍຊີວິດລາວກໍເລີ່ມດີຂຶ້ນແລ້ວ ອ້າຍອາດລາວກໍໄດ້ເນາະ ພີ່ນ້ອງເນາະ. ໂດຍ ມີເຮືອນຢູ່ວ່າຊັ້ນຊະ ເປັນເຮືອນໄມ້ທີ່ບ່າວຕຽງເພິ່ນເຮັດໃຫ້ ແລ້ວກໍໄດ້ຫ້ອງນ້ຳ ຫ້ອງນ້ຳກັບຫ້ອງຄົວວ່າຊັ້ນເນາະ. ກະເບື້ອງນີ້ມາແຕ່ອັນອ້າຍເພິ່ນເອົາໃຫ້ຫັ້ນບໍ່ນີ້? ໂດຍ ໂອ້ ທີແລກຫັ້ນເພິ່ນບໍ່ລີ ບ່າວຕຽງເພິ່ນເວົ້າວ່າໃຫ້ມຸງຕົວໃໝ່ກ່ອນ ແລ້ວມັນກໍໄດ້ຝ່າຍໜຶ່ງ. ບັດນີ້ແຫຼະ ຖາມເພິ່ນ ເພິ່ນມາຫວ່າງໃດ ຖາມເພິ່ນວ່າມັນບໍ່ມີ ແລ້ວເອົາຕົວເກົ່າໃສ່ເນາະ ບ່າວຕຽງ ວ່າເອົາໃສ່ໂລດ ກໍເລີຍເອົາຕົວເກົ່າໃສ່ຝ່າຍນີ້. ພີ່ນ້ອງເອີຍ ແລ້ວບັດນີ້ແຫຼະ ອັນມັນເບິດງົບແລ້ວບໍ່ ຕອນນີ້ໃຜຊ່ອຍອັນນີ້ເຈົ້າ ຫຼືວ່າແບບໃດ? ກໍມີຫຼາຍທາງນະ ບໍ່ລີ ຫຼາຍຄົນຊ່ອຍເນາະ. ໂດຍ ຫຼັກໆກໍຄືບ່າວຕຽງກັບບ່າວຊຽງ ໂດຍ ແລ້ວກໍສາວບຸນ ໂດຍ ແລ້ວກໍມີຈົກເງິນຕົວເອງຊ່ອຍແດ່ ກໍມີບ່າວນິວຊື້ເຫຼັກມາໃຫ້ສາມເສັ້ນ ຊື້ລວດມາໃຫ້ໂຄງໜຶ່ງ ແລ້ວກໍມີບ່າວພັດໄຊ ກໍມາເປັນໄມ້ອັນນີ້ແຫຼະ ມາປິດທວນນີ້ ແຜ່ນລຽບປິດທວນນີ້. ແລ້ວກໍຊາຍລົດໜຶ່ງທີ່ຍັງເຂົ້າມາບໍ່ໄດ້ ຊາຍ ກໍຫຼາຍທາງສົມທົບກັນແຫຼະ ບໍ່ລີ. ເຈົ້າ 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 ແຕ່ບັດນີ້ແຫຼະກໍຍັງ ແຕ່ວ່າມັນຍັງບໍ່ໄດ້ເສັດສົມບູນເດ້ ບໍ່ລີ ສາບຂ້າງນອກຂ້າງໃນນີ້ບໍ່ໄດ້ສາບເດ້ ເພາະວ່າຄ່າຊ່າງບໍ່ພໍ ແລ້ວຄ່າປູນບໍ່ມີ. ເຈົ້າ ເຈົ້າ ບັດນີ້ແຫຼະ ໂດຍ ຄ່າຊ່າງຄ່າຫຍັງກໍເບິດແລ້ວບໍ່ ນຳໃຜກໍບັດນີ້? ເບິດແລ້ວ. ແຕ່ວ່າຫ້ອງນ້ຳເຈົ້າກໍເຂົ້າໄດ້ຫຍັງເບິດແລ້ວລະວ່າ? ເຂົ້າໄດ້ແລ້ວ. ກໍໂອເຄແລ້ວ ຖ້າບໍ່ໄດ້ໂບກກໍສ່ວນໂຕດອກພີ່ນ້ອງ ໂດຍ ເພາະວ່າກໍ່ແລ້ວເດ້. ໂດຍ ໄດ້ກໍ່ແລ້ວ ພໍໃຫ້ລາວເຂົ້າຫຍັງໄດ້ກໍຖືວ່າໂອເຄແລ້ວ. ສ່ວນໂບກນັ້ນກໍຖາມວ່າສຳຄັນບໍ່ ກໍສຳຄັນຢູ່ຫັ້ນແຫຼະ ແຕ່ວ່າມັນບໍ່ມີເງິນເຮົາກໍຢ່າຫັ້ນນະ. ແຕ່ວ່າຄັນນີ້ກໍສະບາຍແລ້ວ ຢູ່ໄດ້ແລ້ວ ບໍ່ຕ້ອງໂບກກໍໄດ້ ຫັ້ນນະ. ຖ້າມັນບໍ່ມີກໍບໍ່ໄດ້ຈຳເປັນວ່າຊັ້ນຊະ. ໂດຍ ແຕ່ວ່າຖ້າມັນມີກໍມາໂບກຫັ້ນນະ ໃຫ້ລາວໃຫ້ມັນຄັກນີ້. ແຕ່ອັນນີ້ກໍແໜ້ນໜາແລ້ວພີ່ນ້ອງ ຄັກແລ້ວນີ້ກໍໄດ້. ແຕ່ວ່າບານປະຕູເຮົາຄືບໍ່ເຫັນກິນນີ້ບໍ່ ຕົວທາງເຂົ້າ ຢູ່ໃນຫ້ອງນ້ຳນີ້ບໍ່? ຍັງບໍ່ທັນຕິດບໍ່? ຍັງບໍ່ທັນໄດ້ຕິດ ຫາກະເທພື້ນແລ້ວມື້ວານນີ້ແຫຼະ ບໍ່ລີ. ເທພື້ນມື້ວານນີ້. ແລ້ວກໍເຫຼືອໂບກຫ້ອງນ້ຳ ເພິ່ນຕ້ອງໂບກຫ້ອງນ້ຳກ່ອນ. ຫ້ອງນ້ຳນີ້ຢູ່ໃນງົບຈ້າງສ້າງຊຸດນີ້. ເທົ່າໃດນີ້ອ້າຍ ແລ້ວເບິດນີ້? ຈ້າງສ້າງບໍ່? ເຈົ້າ ເຈົ້າ ເຈົ້າ. ຄັນຖ້າວ່າແລ້ວເບິດເສັດ 100% ຫັ້ນ 12 ລ້ານ. ເພິ່ນເອົານຳນີ້ບໍ່? ໂດຍ. ໂອ້ ບັດນີ້ແຫຼະ ບໍ່ໂບກຂ້າງນອກຂ້າງໃນນີ້ ໂບກແຕ່ຫ້ອງນ້ຳນີ້ ເພິ່ນເອົາ 10 ລ້ານ. ພໍຈ້າງຢູ່. ໂອ້ ໂຕພຸງແລ້ວບັດນີ້. ຊ່າງຢູ່ໃນເຊໂນນີ້ບໍ່? ກະລູກຫຼານຄົນຮູ້ຈັກກັນນີ້ແຫຼະ ບໍ່ດີ. ເພິ່ນເຮັດເປັນເນາະ ພີ່ນ້ອງເນາະ. ໂດຍ ເພິ່ນດຳນາແລ້ວບໍ່ດຽວນີ້? ເພິ່ນບໍ່ໄດ້ເຮັດນາ. ບໍ່ໄດ້ເຮັດນາຊ້ຳ. ໂດຍ. ວ່າຢາກຈ້າງເພິ່ນລົງໄປເຮັດເຮືອນຍານາງ ເພິ່ນຊິໄປບໍ່ເນາະ ຢູ່ສະຫວັນ. ພໍດີເວົ້າຈັ່ງຊີ້ແລ້ວກະ ຄັນມີໃຫ້ເພິ່ນໄປນອນຢູ່ພຸ້ນ ຄືຊິໄປຢູ່. ຜູ້ຂ້າຊິລອງຖາມໃຫ້ເດີ. ບໍ່ດີອັນນັ້ນແຫຼະ ໂທມາຫາຜູ້ຂ້າ ຜູ້ຂ້າຊິລອງຖາມ. ເພິ່ນຈັກຄົນຫັ້ນ ໝູ່ຄູ່ເພິ່ນ? ທີມງານເພິ່ນມີສີ່ຄົນ. ແຕ່ວ່າເງິນເຮົາກໍບໍ່ທັນຄົບຫຼອກ ມື້ນັ້ນຫັ້ນ ໄປເອົາຊ່າງຄົນໜຶ່ງມາເບິ່ງ ແລ້ວເພິ່ນຢາກເວົ້າແພງຈັກໜ້ອຍຫັ້ນນະ. ແລ້ວເພິ່ນຮູ້ຈັກຊ່າງຢູ່ໃກ້ໆນີ້ ໃກ້ໆບ້ານໝູ່ ບໍ່ດີຊິປຸກຫັ້ນນະ ໝູ່ເພິ່ນ ເພິ່ນເວົ້າຢູ່. ແຕ່ວ່າຄົນດຽວກັນເລີຍ ກໍຈັ່ງວ່າເພິ່ນຮູ້ຈັກກັນເນາະ. ໂດຍ. ແຕ່ວ່າເຮົາເອົາຊ່າງນຳຫັ້ນແຫຼະມາເບິ່ງມື້ນັ້ນ ແຕ່ວ່າກະເພິ່ນເວົ້າຢາກຂຶ້ນໆໜ້ອຍໜຶ່ງ ແຕ່ກະບໍ່ທັນໄດ້ຕໍ່ເພິ່ນຈິງຈັງດອກຫັ້ນນະ. ແຕ່ເງິນຕອນນີ້ເຮົາກໍບໍ່ທັນໄດ້ຄົບດອກ ເງິນຄ່າຊ່າງກໍໄດ້ ແຕ່ຊິຫາໄມ້ຫາຕອກມາໄວ້ກ່ອນ. ຊິເຮັດແບບເຮືອນອ້າຍນີ້ແຫຼະ ເຮັດແບບນີ້ແຫຼະ ແຕ່ວ່າເສົາມັນອາດຈະຕ່ຳກວ່ານີ້ ຈະຕ່ຳ ເຮັດສ່ຳເຮືອນອ້າຍອາດ ແຕ່ວ່າຊິກັ້ນໃຫ້ລາວເປັນສອງຫ້ອງ ລາວຢູ່ກັບລູກຊາຍລາວເດ້ພີ່ນ້ອງເອີຍ ພໍດີກັ້ນຄົນລະຫ້ອງເລີຍນະ ຫ້ອງໜຶ່ງ ພີ່ຫ້ອງໜຶ່ງໃສ່ບານ. ປ້າຄົນນີ້ ບ່າວລີເຄີຍຊື້ທີ່ໃຫ້ແຕ່ 2 ປີ 3 ປີທີ່ແລ້ວແມ່ນບໍ່? ແມ່ນ ແມ່ນ. ເພາະວ່າຜູ້ຂ້າເບິ່ງຄລິບ. ແມ່ນ ແມ່ນ ມັນ ແລ້ວກໍບໍ່ມີໃຜຊ່ອຍລາວເລີຍຫັ້ນນະ ລາວກໍຢູ່ກະຕູບຄືອ້າຍເຫັນຫັ້ນແຫຼະ ໃນຄລິບເຮົາແຫຼະ ຝົນຮົ່ວ ແຕ່ວ່າບໍ່ໄດ້ແມ່ນງ່າຍ ພີ່ນ້ອງເອີຍ ປະມານນັ້ນແຫຼະ. ໄມ້ຕອກຂອກຕາກໍຈັກຊິເບິດຫຼາຍປານໃດນີ້ກໍເນາະ ແນວນີ້ກໍໄດ້ ໄມ້ໜ້າ 15 ໄດ້ໃສ່ເບິ່ງ. ແມ່ນ ບໍ່ດີ ຄືຄ້າງໄມ້ໜ້າ 15 ເບິດ. ໜ້າ 15 ຈັກຊິແມ່ນຈັກເຊັນອັນນີ້? 6 ເຊັນບໍ່ດີ. 6 ເຊັນບໍ່? ໂດຍ ຄືສາມ ຄ້າງສາມ. ໂອ້ ໂອເຄ ໂອເຄ 6 ເຊັນເນາະ. ໂດຍ ຕອນນັ້ນກໍໜ້າ 10. ໜ້າ 10 ບັດນີ້ ຂາວກັບສີຍົວກໍໜ້າ 10. ຈັກເຊັນ? ໜຶ່ງ ສອງ ສາມ ສີ່ ຂາວນີ້ 8 ເຊັນ. ໄມ້ໜ້າ 10 ນະບໍ່? ໂດຍ. 5 ຄູນ 10 ນະ 8 ເຊັນ. ໂດຍ ແປດເປັນເກົ້າ ທັງຫ້ອຍອົກໄກ່. 5 ຄູນ 10. ຕີ 10 ເຊັນຊະບໍ່ດີ 10 ເຊັນເນາະ. ໂດຍ. ໜຶ່ງ 10 ເຊັນ. ແລ້ວກໍສີຍົວອີກ ສີຍົວນີ້ເບິ່ງເດີ. ໄມ້ໜ້າ 15 ນີ້ 6 ເຊັນເນາະ 5 ຄູນ 15 ແລ້ວວ່າຕອນນີ້. 5 ຄູນ 15 ອັນ 5 ຄູນ 15 ຂ້າງລ່າງອີກຫົກ ຂ້າງລ່າງຫົກ ຫົກບໍ່? ຈື່ບໍ່? ຂ້າງລ່າງຫົກ ຂ້າງບົນແປດ ເກົ້າ ເປັນຂ້າງບົນເກົ້າ 10 11. ເບິດຫຼາຍຈັງເລີຍ. 11 11 ບວກຫົກເປັນ 17. ຫື? ເບິດຫຼາຍຢູ່ເດ້ບໍ່ລີເອີຍ. ແລ້ວກໍໄມ້ 48 ອີກ ເສັ້ນຝາອີກ. ໄມ້ 5 ຄູນ 15 ນີ້ໄດ້ເບິດເທົ່າໃດກ່ອນ? 17 18 ເຊັນພຸ້ນແຫຼະ. ປາດໂທ້. ທັງຂາວພ້ອມ ທັງຕົງພ້ອມ. ມານັບກໍໄດ້ບໍ່ລີ ໄປນັບໄປ ຈັ່ງຮູ້ເນາະ. ໂດຍ. ໂອເຄ ໂອເຄ ຂໍອະນຸຍາດແປັບໜຶ່ງ ພີ່ນ້ອງ ຊິໄປຄຳນວນກ່ອນ ເພາະວ່າຊິໄປສັ່ງໃຫ້ຍາຍນາງຫັ້ນນະ. ໄປ ພີ່ນ້ອງ ກໍມາໄລ່ເບິ່ງໄມ້ເບິ່ງເຮືອນອ້າຍອາດໜ້ອຍໜຶ່ງ ວ່າຊິໄປເຮັດໃຫ້ຍາຍນາງຫັ້ນນະ. ມາໄລ່ເບິ່ງ ມັນກໍເຂົ້າກັນຢູ່ດອກ ເພາະວ່າອັນ ເຮົາຊິເຮັດໄປໝວດດຽວກັນ. ໄມ້ 5 ຄູນ 10 ນີ້ 22 ໂຕ. ປາດໂທ້ ໄມ້ 5 ຄູນ 15 ນີ້ຫົກໂຕ ແລະໄມ້ 48 ນີ້ເອົາປະມານສັກ 12 ໂຕ ປະມານນັ້ນກ່ອນພີ່ນ້ອງເອີຍ. ເບິດ ຄືວ່າບໍ່ຕຽງວ່າເບິດ 30 ປາຍລ້ານພຸ້ນເດ້ ໃນອາດນີ້ກໍເນາະ ເບິດລະ ເບິດ 30 ປາຍ ເກືອບ 40. ວ່ານ້ອຍຢູ່ກໍບໍ່ໄດ້ແມ່ນທຳມະດາເດ້ພີ່ນ້ອງ ມັນບວກກັບໄມ້ສະຫຼາພ້ອມເດ້. ໄມ້ສະຫຼາຈັກຕັບ ໄມ້ຈື່ບໍ່? ຫົກຕັບບໍ່ ຫຼືວ່າຈັ່ງໃດນີ້ແຫຼະ ຜູ້ຂ້າກໍຈຳບໍ່ໄດ້. ຕ້ອງຖາມບ່າວຕຽງນີ້ ຖາມບ່າວຕຽງກໍໄດ້ດອກ. ຫົກຕັບ ຫຼືຄືວ່າເຫຼືອຕັບໜຶ່ງ ຄືວ່າຈັ່ງຊີ້ໄດ໋. ມັນຕ້ອງຫ້າຕັບກໍຊັ້ນເນາະ ເພາະຕັບໜຶ່ງນະມັນມີຫ້າແຜ່ນ. ຫົກຫຼືແປດນີ້ແຫຼະ ບໍ່ລີ ຢູ່ປະມານນີ້ແຫຼະ ເຫຼືອຕັບໜຶ່ງນະ. ດຽວຊິຖາມບ່າວຕຽງໃຫ້. ໂດຍ. ແຕ່ນະບໍ່ຍາກ ດຽວຊິຖາມບ່າວຕຽງເບິ່ງພີ່ນ້ອງເອີຍ. ມີແຕ່ຝາກອ້າຍອາດເດີ ອ້າຍເດີ ຂອບມົກຂອບໃຈ ຂອບບຸນຂອບຄຸນທາງເອື້ອຍພອນທິບເຮົາເດີ ອ້າຍເດີ ເພິ່ນຝາກຢາມາໃຫ້ ກັບແນວຢູ່ແນວກິນເລັກໆນ້ອຍ ໆ. ຜູ້ຂ້າກໍບໍ່ມີຫຍັງເດີ ຍັງເອື້ອຍພອນທິບເດີ ມີແຕ່ມື 10 ນິ້ວນີ້ແຫຼະ. ຂໍຂອບມົກຂອບໃຈນຳຍັງເອື້ອຍພອນທິບທີ່ຝາກຢົກຝາກຢາມາໃຫ້ກິນ ຄືໂດຍລວມຂອງອາການກໍເລີ່ມດີຂຶ້ນແລ້ວ ດີຂຶ້ນຫຼາຍແລ້ວ ກໍຂໍຂອບມົກຂອບໃຈໃຫ້ຢູ່ເຢັນເປັນສຸກ ປາສະຈາກໂລກໄພໄຂ້ເຈັບ ໃຫ້ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ທຳມາຄ້າຂາຍອີ່ຫຍັງກໍຂໍໃຫ້ຈະເລີນຮຸ່ງເຮືອງນີ້ນະ ທີ່ການງານກໍຂໍໃຫ້ຈະເລີນຮຸ່ງເຮືອງ ຢູ່ດີມີແຮງທຸກໆ ໄປໃຕ້ຂຶ້ນລົດລົງເຮືອ ໄປເໜືອລົງໃຕ້ ກໍຂໍໃຫ້ຢູ່ດີໄປຮອດຈຸດໝາຍປາຍທາງເດີ ຍັງເອື້ອຍພອນທິບເດີ. ໂດຍ. ສາທຸ ລວມທັງບ່າວລີນຳເດີ ບ່າວລີເດີ. ໂດຍ. ຂໍໃຫ້ຢູ່ດີມີແຮງເດີ ບ່າວລີເດີ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີ ບ່າວລີເດີ ຂໍໃຫ້ເປັນທີ່ເພິ່ງຂອງຄົນຍາກຄົນຈົນຕໍ່ໆໄປເດີ ບ່າວລີເດີ ສາທຸ. ສາທຸເດີເນາະ ສູ້ໆ ອ້າຍ ສູ້ໆ ແລ້ວກໍໄດ້ຢູ່ ແຕ່ແນວອື່ນກໍບໍ່ມີຫຍັງປານໃດ ເຈົ້າກໍໄດ້ເນາະ. ໂດຍ. ທຳມະດາຢູ່. ໂດຍ. ມີແຕ່ເຫຼືອແຕ່ໂລກຕົວດຽວນີ້ແຫຼະ ພີ່ນ້ອງ ກໍຍັງຊິ ມັນຍາກໆແດ່ ລາວກໍໄດ້. ໂດຍ. ລຳບາກແດ່ໜ້ອຍໜຶ່ງ ກໍອົດທົນໄປນີ້ແຫຼະ ລາວຢູ່ມາໄດ້ປານນີ້ກໍຖືວ່າເກັ່ງເຕີບນະ ເວົ້າຊັ້ນຊະພີ່ນ້ອງເອີຍ ເພາະວ່າໄດ້ຫືດໄດ້ຢາ ໃຫ້ມັນບັນເທົາແດ່ ຖ້າວ່າລາວບໍ່ຢູ່ແບບບໍ່ໂດຍບໍ່ກິນອີ່ຫຍັງເລີຍ ບໍ່ມີຫຍັງປະຄັບປະຄອງໄວ້ເລີຍ ມັນກະ ກໍຄືຊິໄປແຕ່ດົນແລ້ວແຫຼະ ບ່າວລີ ຄືຊິແບບ ຄັນບໍ່ໄປກໍແບບໜັກກວ່ານີ້ຫັ້ນນະ. ໂດຍ. ແບບ ຄືຊິນອນຕິດສາຕິດໝອນ. ແມ່ນ ຄືຊິຍ່າງບໍ່ໄດ້ບໍ່ຫຍັງ ເຮົາກໍເວົ້າ ໂດຍ ບໍ່ພື້ນຮ້າຍດອກພີ່ນ້ອງເອີຍ. ໂດຍ. ຫັ້ນນະ. ແຕ່ທາງຍາເອື້ອຍພອນທິບເພິ່ນເບິ່ງອາການແລ້ວ ເພິ່ນວ່າຜູ້ຂ້ານີ້ ດີຂຶ້ນເນາະ ຢູ່ໃນອັນດັບສອງ. ໂອ້. ບໍ່ເຖິງກັບວ່າຮ້າຍແຮງປານໃດ. ທັງເບິດມັນຊິມີຫ້າອັນດັບ ບ່າວລີ. ຜູ້ຂ້າຢູ່ໃນອັນດັບສອງ ເພິ່ນວ່າມີສິດທີ່ແບບວ່າ ຈະຫາຍເນາະ. ໂດຍ. ໂດຍ ສາທຸ ຂໍໃຫ້ເປັນຢ່າງທີ່ເພິ່ນເວົ້າໄວ້ ສາທຸ. ດີໃຈນຳແລ້ວ. ຂອບໃຈເດີ ບ່າວລີເດີ ນານໆ ຈັ່ງເຫັນມາຢ້ຽມມາຢາມເທື່ອໜຶ່ງກໍດີໃຈ ບ່າວລີເອີຍ. ໂດຍ ໂດຍ. ຈົ່ມຫາຢູ່ໄດ໋ ບ່າວລີ ມື້ນີ້ກໍຈົ່ມຫາຢູ່ ເຫັນຢາໃກ້ຊິເບິດແລ້ວກໍຄິດວ່າ ໂອ້ຍ ຢານີ້ຕົກຄ້າງນຳບ່າວລີບໍ່ ຫຼືວ່າຕົກຄ້າງຢູ່ໃສວະ ຄັນບໍ່ເຫັນເຂົ້າມານີ້ກໍອີກ 3-4 ມື້ກໍຊິໂທຫາບ່າວລີແລ້ວວະ ເພາະວ່າຜູ້ຂ້າຈະກິນໃຫ້ມັນຕໍ່ເນື່ອງ. ມັນເຫິງແຮງ ເຮົາຫາກໍໄດ້ຢາມື້ວານນີ້ບໍ່ ມື້ວານກ່ອນຫັ້ນແຫຼະ ມື້ຊືນນະ. ໂອ້ ມັນເຫິງເລາະ ມັນຂົນສົ່ງລ່າຊ້າຢູ່ພີ່ນ້ອງ ຫາກໍໄປເອົາ. ແຕ່ວ່າຜູ້ຂ້າກໍບໍ່ຄິດດອກວ່າບ່າວລີຊິຖິ້ມຊິປະ ບໍ່ເຄີຍຄິດດອກ. ແຕ່ວ່າຢາກກິນຕໍ່ເນື່ອງເນາະ. ໂດຍ. ເພື່ອຈະໄດ້ເຊົາວ່າຊັ້ນຊະ. ໂອ້ຍ ບ່າວລີເອີຍ ເປັນຫ່ວງເດ້ ຢ້ານອອກບໍ່ໄດ້ເດ້ ມືດມາແລ້ວ. ໂອ້ຍເນາະ. ໂດຍ. ມາແລ້ວໄດ໋ພີ່ນ້ອງ ເພິ່ນກໍໄດ້ ໄປ ມີແຕ່ເມືອປະໄດ້ສະດາຍເດີ ບັດນີ້ເດີ. ໂດຍ ໂດຍ ໂດຍ. ຟ້າຝົນກໍມາແລ້ວ. ໂດຍ ຂອບອົກຂອບໃຈເດີ ບ່າວລີເດີ ເດີນທາງ ເອົາ ຢູ່ດີມີແຮງເດີອ້າຍເດີ. ໂດຍ ເອົາ ມີໂຊກມີໄຊໃຫ້ຫາຍໄວໆ ເນາະ. ມາເທື່ອໜ້ານີ້ໃຫ້ແລ່ນເນາະ ໄດ້ເທື່ອໜ້ານີ້. ໂດຍ ສາທຸ. ໂດຍ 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 ເອົາ ເກັບຢາໄວ້ເດີອ້າຍເດີ. ໂດຍ. ໂອເຄ ໂອເຄ. ຂອບໃຈເດີ ບ່າວລີເດີ. ໂດຍ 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 ມາແລ້ວເດ້ພີ່ນ້ອງ ແຕ່ມັນໜ້າຊິໂຄ້ງພຸ້ນມັ້ງ ຟ້າຝົນກໍໄດ້. ເອົາ ກໍປະມານນີ້ແຫຼະພີ່ນ້ອງ ນີ້ກໍເປັນເຮືອນລາວ ບ່າວລີຊິເຮັດໃຫ້ຍາຍນາງມາຄຳນວນໄມ້ກັນເບິ່ງໜ້ອຍໜຶ່ງ. ໂຕນີ້ກໍເປັນຫ້ອງນ້ຳກັບຫ້ອງຄົວລາວ ແຕ່ວ່າຖ້າເຮັດແບບນີ້ກໍຄັກໄດ໋ ບ່າວລີວ່າ ເຂົ້າທ່າຢູ່ ເຮັດເປັນເຮືອນດິນນີ້ເນາະ. ກໍເຂົ້າທ່າໄປອີກແບບໜຶ່ງ ແຕ່ບໍ່ຮູ້ວ່າໂຕໃດຊິສິ້ນເປືອງກວ່າກັນ. ແຕ່ວ່າຄ່າສ້າງນີ້ເພິ່ນເອົາ 12 ລ້ານວ່າຊັ້ນ ຖ້າເຮັດແລ້ວເບິດເລີຍຫັ້ນນະ. ຈັກບໍ່ຮູ້ໂຕໃດຊິສິ້ນເປືອງກວ່າ. ກໍຈັ່ງວ່າກັນເດີ ໂຕນີ້ກໍໄດ້. ອັນນັ້ນໄດ້ເດີ ຢູ່ດີມີແຮງ. ເຈົ້າ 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 ໄປກ່ອນ ໄປກ່ອນ. ນ້ຳລົ້ນໄຮ່ລົ້ນຄັນພີ່ນ້ອງເອີຍ ເບິ່ງກວ່າ ຄືກະທຶກນຶກນອງ. ນີ້ ໂຕນີ້ບໍ່ທັນໄຖຮອດຮຸດຊ້ຳນີ້. ເຂົ້າທ່າ ເຂົ້າທ່າເນາະ ໄຮ່ນາຕາກ້າແຖວນີ້ກໍຖືວ່າເຂົ້າຊົງຊິງາມຢູ່ດອກ ນ້ຳມັນຢູ່ເດ້ພີ່ນ້ອງເອີຍ. ລົດບ່າວລີບໍ່ກ້າເຂົ້າ ອັນນີ້ມັນຄາຢູ່ນີ້ ດີບໍ່ບືນມາຢູ່ນີ້ ຊິຖອຍຫຼັງນີ້ກໍບໍ່ໄດ້ແມ່ນງ່າຍໄປຈັກ ຖອຍຫຼັງໄປພຸ້ນກ່ອນ. ປາດໂທ້ ພີ່ນ້ອງເອີຍ ລົດບໍ່ແມ່ນໂຟວິນກໍຍັງກ້າໝຸ່ນມາເນາະ ບ່າວລີກໍໄດ້. ພວກເຂົາເຈົ້າລົກກາແຊວໆຢູ່ເນາະ. ໂອເຄພີ່ນ້ອງ ສຳລັບຄລິບນີ້ກໍບ່າວລີຂໍໂຕຈົບຄລິບ ປິດຄລິບເນາະ ເດີນທາງກ່ອນລະໄດ໋ບາດນີ້ເນາະ ກໍຂອບອົກຂອບໃຈຫຼາຍໆ ທາງເອື້ອຍພອນທິບເນາະ ໃຫ້ເພິ່ນຢູ່ດີມີແຮງເດີເອື້ອຍເດີ ໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍເນາະ ເອື້ອຍປາດຖະໜາສິ່ງໃດກໍໃຫ້ເອື້ອຍໄດ້ສິ່ງນັ້ນ ສົມຄວາມມຸ່ງມາດປາດຖະໜາ ຢ່າເຈັບຢ່າຈົນ ຢ່າຂັດຢ່າຂ້ອງເດີເອື້ອຍເດີ ໃຫ້ລ່ຳໆລວຍໆ ປາດຖະໜາສິ່ງໃດກໍໃຫ້ໄດ້ສິ່ງນັ້ນເນາະ ໃຫ້ມີແຕ່ຄົນຮັກຄົນແພງ ໃຫ້ໄປທາງໃດມາທາງໃດກໍໃຫ້ມີຄົນນັບໜ້າຖືຕາເຈົ້າເດີເອື້ອຍເດີ ໃຫ້ຂຶ້ນເໜືອລ່ອງໃຕ້ກໍໃຫ້ແຄ້ວຄາດປອດໄພເນາະ ຢ່າຂັດຢ່າຂ້ອງ ຢ່າເຈັບຢ່າຈົນ ສາທຸ ບາຍບາຍ ເຈີກັນໃໝ່.